ນ້ຳກຳລັງຂຶ້ນມາອີກແລ້ວນະທຸກຄົນເນາະ ຝົນຕົກດີດີ ແລ້ວໄວເນາະຜູ້ສາວເນາະ. ເຈົ້າມາແຕ່ດຳນາເດ້ທຸກຄົນ ເຕັມຄັນລົດ ໃສ່ລົດໄຖນາເນາະ. ຊື່ເລີຍນີ້ນະ ຊື່ພອນ ພິການມາແຕ່ເກີດພຸ້ນເນາະ. ໂດຍ ບໍ່ມີວິເລີນີ້ກະເອົາຂະໜົມເດີ ໃຫ້ເດີ ໃຫ້ກຳລັງໃຈເດີ. ໃຈເດີ. ຄັບ ທັກທາຍສະບາຍດີ FC ທຸກຄົນນະ ທັກທາຍຍາມແລງໆ ບັນຍາກາດຝົນຕົກແຮງທຸກຄົນ ໄຄໆແດ່ເນາະ. ວິດີໂອນີ້ບ່າວວົງກໍຢູ່ທີ່ບ້ານນາແອະທຸກຄົນ ໂຄບ້ານນາແອະ ແມ່ນ້ຳເຊນ້ອຍເນາະ ບ້ານນາແອະ ເມືອງວິລະບູລີ ແຂວງສະຫວັນນະເຂດທຸກຄົນ. ພາພີ່ນ້ອງມາຊົມບັນຍາກາດໃນຍາມແລງໆຊ່ວງນີ້ ເພາະວ່າປີນີ້ຝົນຕົກ ຝົນຕົກຫຼາຍທຸກຄົນ ຊາວບ້ານເຂົາເຈົ້າກຳລັງຂຸ້ນຂ້ຽວດຳໄຮ່ດຳນາໄດ໋. ປົກກະຕິນີ້ຍາມນີ້ຈະແລ້ວແລ້ວ ແຕ່ນີ້ຍັງບໍ່ທັນໄດ້ແລ້ວເລີຍ ພີ່ນ້ອງ ເລີ່ມເຂົ້າພັນຊອກພັນສາແລ້ວເນາະ. ຊົມບັນຍາກາດຍາມແລງໆ ຝົນຕົກແຮງທຸກຄົນ. ອັນນີ້ຈະເປັນໂຄຂ້າມແມ່ນ້ຳເຊນ້ອຍເນາະ ຂ້າມແມ່ນ້ຳເຊນ້ອຍນີ້ຊິປະມານ 50 ແມັດທຸກຄົນເນາະ. ໂອ້ ນ້ຳເຊນ້ອຍຫຼາຍເດ້ທຸກຄົນ ໄຫຼທາງເໜືອເນາະ ນີ້ ຈົນຈະເຕັມເລີຍທຸກຄົນ. ຂ້າງພາກນີ້ຈະເປັນບ້ານນາແອະຄືກັນເນາະ ຂ້າງພາກເຊນ້ອຍພາກນີ້ ຂຶ້ນສູ່ຕະຫຼາດຈຸດຊຸມເມືອງວັງ ຫຼື ຕາແສງເມືອງວັງນະທຸກຄົນນະ. ເປັນບ້ານແກ້ວວິໄລ ຕໍ່ກັບບ້ານແກ້ວວິໄລເນາະ. ນີ້ ບັກນີ້ກໍໂທມແລ້ວ ມັນມີອັນນັ້ນນະພີ່ນ້ອງ ບໍ່ແມ່ນບັກເນາະ ມີຜາຍໄດ໋ນີ້ນະ ດອນນີ້ນະ ມີຜາຍ ຊາວບ້ານເຂົາເຈົ້າມາຊັກຜ້າຊັກແພ ອາບນ້ຳອາບໃນ ອີ່ຫຍັງຕ່າງໆເນາະ ຍາມແລງໆ ແຕ່ກີ້ ດຽວນີ້ກໍບໍ່ມີແລ້ວ. ມັນສະດວກສະບາຍເດ້ ຖ້າມີແມ່ນ້ຳເຊພີ່ນ້ອງ ນີ້ເຊຄືເຊນ້ອຍເນາະ ຖ້າມີແມ່ນ້ຳເຊ ເຂົາເຈົ້າໄປທາງໃດກໍໄດ້ນ້ຳໃສ ນ້ຳກິນນ້ຳໃສໄດ໋ພີ່ນ້ອງເນາະ. ນ້ຳກຳລັງຂຶ້ນມາອີກແລ້ວນະທຸກຄົນເນາະ ຝົນຕົກດີດີຊ່ວງນີ້ເນາະ ຊ່ວງນີ້ຝົນຕົກດີທຸກຄົນນະ. ຊາວບ້ານເຂົາເຈົ້າກຳລັງດຳໄຮ່ດຳນາ ໂອ້ ຂຸ້ນຂ້ຽວແລ້ວ. ບັນຍາກາດຍາມແລງໆ ທຸກຄົນເອີຍ ຝົນຕົກ ຟ້າຫຼັງຝົນສວຍງາມສະເໝີເນາະ. ເຮົາກໍໄດ້ມາຊົມບັນຍາກາດທີ່ບ້ານນາແອະທຸກຄົນ ໄດ້ ບ້ານນາແອະຍາມແລງໆນີ້ ເຂົາເຈົ້ານີ້ລົງດຳ ກຳລັງຂຸ້ນຂ້ຽວດຳນາປີ ເຮັດນາປີເປັນອາຊີບເປັນຫຼັກທຸກຄົນ ປັດຈຸບັນນີ້ເນາະ. ຂ້າງນີ້ກໍເປັນບ້ານນາແອະ ທາງນີ້ແຫຼະຕົ້ນຕຳລັບໄດ໋ພີ່ນ້ອງເອີຍນະ ປ້າຍບ້ານນາແອະເນາະ. ນີ້ກໍມີຮ້ານຂາຍເຄື່ອງ ຄືຊິແມ່ນເຂົາດຳນານີ້ ເຂົາບໍ່ໄດ້ເປີດຊ້ຳທຸກຄົນເລີຍ ພາກນີ້ກໍໄດ້. ໂອ້ຍ ເຮັດໄປເລີຍນີ້ ປໍ ບໍ່ໄດ້ຢູ່ເລີຍ. ບໍ່ໄດ້ຢູ່ແລ້ວ. ສານຕິບເຂົ້າບໍ່ພໍ່ເຖົ້າ? ສານໂມຍ ສານໂມຍ. ເຮັດຕະຫຼອດເລີຍເນາະ ເອົາໄມ້ມາແຕ່ເຊີ ແຕ່ດົງແຕ່ປ່າພຸ້ນບໍ່? ເອີ ດົງສະໝູນຢູ່ຊຸມໆນີ້. ໂອ້ ຍາວເລີຍ ໄມ້ພຸງໄມ້ພາງວ່າຈັ່ງເນາະ. ໄມ້ພຸງ. ກາຂະໜາດຈົນເປັນສີທອງ. ນີ້ແມ່ນໄດ້ກິນ. ພໍໄດ້ຢູ່ໄດ້ກິນເນາະ ສານຂາຍພ້ອມບໍ່? ເອົາຫຼານບໍ່? ບໍ່ໄດ້ລົງນຳໄຮ່ນຳນາ ໂອ້ຍເນາະ ຊ່ຳນີ້ ເອົາຫຼານ ຂ້ານຳລູກນຳຫຼານເນາະ. ເຂົາເຈົ້າກໍດຳໄຮ່ດຳນາ ລູກກໍດຳນາ ຝົນກໍຫາກະຕົກ. ໂອ້ຍ ຊັ້ນເຊີແລ້ວປະແລ້ວປານນີ້ເນາະ. ໂອ້ຍ ແລ້ວແຕ່ເຫິງ. ຄືເຊຢູ່ເນາະ ແຕ່ບໍ່ໄດ້ເຮັດນາແຊງເນາະ ເຮັດແຕ່ນາປີເນາະ. ມັນໄມ່ໄດ້ນຳ. ພີ່ນ້ອງເອີຍ ໄມ່ໄດ້ເງິນຊື້. ເອົາຫຼານກໍບໍ່ໄດ້ຢູ່ຊື່ໆ ເຈົ້ານີ້ເນາະ ຜະລຶກດຸອີ່ຫຼີ. ເອີ ລາວສານນັ້ນໂມ້ຍທຸກຄົນເອີຍ. ນີ້ແຫຼະບັນຍາກາດ ເປັນຊົນເຜົ່າຜູ້ໄທໃນບ້ານນາແອະນີ້ ພີ່ນ້ອງ ກໍຫຼາຍເທື່ອແລ້ວທີ່ເຮົາໄດ້ມາທ່ຽວມາຊົມ. ຜູ້ໄທຊົດແລ້ວນີ້ນະ ຜູ້ໄທຊົດແລ້ວ ບ້ານນາແອະນາຍົມເນາະ. ແຕ່ກີ້ກໍເປັນເມືອງນາຍົມ ບັດນີ້ມາເປັນເມືອງວັງ. ກາຍຂຶ້ນກັບເມືອງວິລະບູລີ ເມືອງນາຍົມເປັນເມືອງເກົ່າເດ້ເນາະ. ແມ່ນ. ເມືອງວັງຢູ່ແຕ່ເກົ່າ ຄັນເວົ້າລວມແລ້ວກໍຫາເຂົາ ອັນນັ້ນແຫຼະ ເວົ້າ ເມືອງນາຍົມໄລຍະໜຶ່ງນີ້ແຫຼະ. ແນວນັ້ນເນາະ. ນີ້ແຫຼະ ໃຜທີ່ຄິດຮອດບ້ານຂອງກົກເຄົ້າເຜົ່າຜູ້ໄທ ບໍ່ວ່າຊິຢູ່ພາຍໃນຕ່າງປະເທດພີ່ນ້ອງ. ບ້ານນາແອະນີ້ກໍຊ່ຳວ່າພີ່ນ້ອງດຽວກັບບ້ານນາຍົມ ມັນຕໍ່ດຽວ ດຽວນີ້ນະ ຕໍ່ດຽວໝົດ ຕໍ່ຕິດຈອດດຽວ ທົ່ງນາກໍຕໍ່ດຽວ ບ້ານກໍຕໍ່ດຽວເລີຍໄດ໋. ດຽວຊົມບັນຍາກາດຕໍ່ ຂອບໃຈພໍ່ເຖົ້າ. ຍາມແລງໆນີ້ ເຂົາເຈົ້າກໍວ່າແລ້ວ ຄົນຜູ້ໄທເຮົານີ້ຕຳຫຸທຸກຄົນ. ນີ້ ປັດຈຸບັນນີ້ເຂົາເຈົ້າກໍລົງດຳນາ ບໍ່ໄດ້ຕຳນີ້ນະ ເຂົາປົກໄວ້ຢ່າງດີ. ຕຳຫຸ ຕຳພ້າ ຕຳແພ ຕຳຊິນ ໄມ້ ແພເບັງບາຍ ຫຍັງຕ່າງໆ ແພຕະໂລະຕາລອງເນາະ. ໄດ້ພີ່ນ້ອງເອີຍ ຕຳແລ້ວຄ່ຳມາຈັກໜ່ອຍນີ້ ຂຶ້ນມາແຕ່ດຳນາ ກໍຕຳປອງແປງປອງແປງນະ. ບ້ານນີ້ໄດ້ທັງຢາງເດ້ທຸກຄົນ ເນື່ອງຈາກມັນມີຊົນລະປະທານໄປພຸ້ນ ໄປຫົວຜາຍນາເຕີເນາະ ຣີສອດນາເຕີພຸ້ນໄດ໋ທຸກຄົນເອີຍເນາະ. ແລ້ວມັນກໍເລີຍໄດ້ເປັນທາງຢາງ ທາງບໍ່ໃຫຍ່ປານໃດພີ່ນ້ອງ ປະມານ 3 ແມັດ 3 ແມັດ 50 ເນາະ ຄວາມກວ້າງຂອງທາງຢາງ ພໍໄດ້ແກ້ໄຂໄດ້ ຊົນນະບົດເຂດນີ້ນີ້ ບ້ານນາແອະທຸກຄົນ ໄປບ້ານນາແອະ ແຕ່ບ້ານນາແອະນີ້ຢູ່ພາກນັ້ນ ພາກເຊ ພາກນັ້ນກໍແມ່ນເນາະ ຕໍ່ກັບບ້ານແກ້ວວິໄລ. ຊາວບ້ານເຂົາເຈົ້າກຳລັງດຳໄຮ່ດຳນານີ້ ຍາມຄ່ຳໆ ແຂ້ງຝົນເປະກ້ອນຍອດ. ໂອ້ຍ ສະບາຍດີ ມາແຕ່ນາບໍ່? ມາແຕ່ລ້ຽງຄວາຍ. ເບິ່ງງົວເບິ່ງຄວາຍ ເບິ່ງງົວເບິ່ງຄວາຍເນາະ. ມາແຕ່ເລີ່ມມາແຕ່ໄຮ່ແຕ່ນາໄດ໋ພີ່ນ້ອງ 4-5 ໂມງແລງເນາະ. ໂອ້ ບາດນີ້ຝົນກໍເລີ່ມເອີ້ນເລີຍທຸກຄົນ ເຮັດຄືມັນແດດໄດ໋ບາດນີ້ ຈາກຝົນຕົກແຮງໆ ບາງເລີນີ້ ເລີ່ມບ່າຍໂມງນະ ມັນຕົກນະພີ່ນ້ອງ. ບ້ານນາແອະແທ້ໆ ເລີຍພີ່ນ້ອງເອີຍເນາະ ຈະມີວັດວາອາຮາມໄດ໋ ບ້ານນີ້ເນາະ ມີວັດພຸ້ນ ວັດກໍມີພີ່ນ້ອງ. ຊາວບ້ານເຂົາເຈົ້າກໍເລີ່ມດຳນາແລ້ວເດ້ ໃກ້ຊິແລ້ວແລ້ວນີ້. ໃກ້ຊິແລ້ວແລ້ວ ຫາບມາຢ່າງຢາຍຢູ່ທຸກຄົນເອີຍເນາະ. ຫຼັງຈາກເຮົາທ່ຽວຊົມມັນພາຍໃນເຊນ້ອຍເນາະ ເຮົາກໍຍ່າງເດີນມາ ຈະເປັນທາງແດງທຳມະດາທຸກຄົນເນາະ. ແລ້ວກໍບ້ານນາແອະນີ້ເປັນ ມີວັດໄດ໋ທຸກຄົນເອີຍ ມີວັດ ແລ້ວກໍມີໂຮງຮຽນປະຖົມເນາະ ຕິດຂ້າງໆກັນເນາະ ໄປນະ ຕິດກັບທາງເລີຍທຸກຄົນ. ຖ້າມີບຸນມີງານ ຫຼືວ່າງານບຸນແຈກອີ່ຫຍັງ ເຂົາເຈົ້າຈະມາຈັດຢູ່ໃນນີ້ນະ ຊາວບ້ານຜູ້ໄທເຮົາເນາະ. ນີ້ແຫຼະທຸກຄົນເອີຍ ບັນດາເດັກນ້ອຍເຂົາເຈົ້າກໍແລ່ນຫຼິ້ນຢູ່ນີ້ ຝົນຕົກຫາກະຢ່າ ຟ້າຫຼັງຝົນສວຍງາມສະເໝີພີ່ນ້ອງ. ມາເຫັນເຂົາເຈົ້າຫຼົກກ້າ ຫຼົກກ້າທຸນໃນແຖວນີ້ ເຂົາເຮັດກ້າທຸນ ຫຼືວ່າກ້າທີ່ເຂົາສັກເອົານະທຸກຄົນ. ນີ້ເນາະ ເຂົາດຳນີ້ຫ່າງຂະໜາດທຸກຄົນ ຄ່າເຊາະຄ່າແຫນນີ້ເນາະ ເພາະວ່າເລີ່ມປູກເຂົ້ານີ້ເຊີໜ້ອຍດຽວເດ້ນີ້ 10 ກົກລາກໍບໍ່ແພ້ຫ້າກົກແຕ່ຫົວປີເດ້ນີ້ ເຂົາເຈົ້າເຊີບັກຫ່າງໆໜຶ່ງ ເພາະວ່າລະດູນັ້ນງູຄວາຍມາເຕັມຢູ່ແຖວນີ້ນະ ງູມັນມາເຕັມຢູ່ທຸກຄົນ ມານອນແຖວແຄມບ້ານເຂົາເຈົ້ານີ້ເນາະ. ໂອ້ ປ້າ ຄືຊິແລ້ວເລີຍ ຫຼົກໄວອີ່ຫຼີເນາະ ຫຼົກກ້າທຸນນີ້ຫຼົກໄວ ບັດນ້ຳພັດບໍ່ໄດ້ຫຼາຍເນາະ. ເຂົາເຕະກັນເນາະ ໂອ້ ບັນດາສາວໆເດ້ທຸກຄົນ ຫຼົກກ້າເນາະ ບໍ່ໄດ້ໄປບໍ່ໄດ້ຫຍັງ ບັດນີ້ຫຼົກແບບນີ້ເລີຍນີ້ເນາະ. ໄປຫຼົກຊອຍລະເຈົ້າຄ່ະ. ຮະ? ຫຼົກຊອຍໄດ້ລະເຈົ້າ ຫຼົກຊອຍ. ນີ້ແຫຼະບັນຍາກາດ ເພິ່ນຂຶ້ນຮອດບ້ານທຸກຄົນເນາະ ໄປທາງອື່ນທາງໄກ ບ້ານນາແອະນີ້ ຊາວບ້ານນາແອະຜູ້ໄທເຮົາ ເຂົາຫຼົກກ້າ ຂຸນຂ້ຽວເຮັດໜ້າປີເນາະ. ເອົາແຫ້ງດຽວບໍ່ນີ້ ຄືຫຼາຍຄົນແທ້. ແຫ້ງດຽວ ເອີ ແຫ້ງດຽວ ແລ້ວໜ້າເຂົາ ແລ້ວໄປຊ່ອຍໜ້າເຮົາເນາະ. ເອີ ມີໄດ້ຈ້າງດຽວ. ບໍ່ ບັດອັນກິນເຂົ້າໄດ້ຊະ. ໂອ້ ກິນກໍກິນໃຜກິນ ເຈົ້າພາບລ້ຽງບໍ່? ກິນໃຜກິນມັນ ກິນໃຜກິນມັນ. ໂອ້ ເມື່ອຍແລ້ວນັ້ນຊະເນາະ ຜູ້ສາວນ້ອຍເນາະ. ເອີ ມີແຕ່ເຍີະເຂົ້າກໍໄປກິນເຮືອນໃຜເຮືອນມັນ ໄຄແຕ່ໜ້າມັນຕິດກັບບ້ານເນາະ. ໂອ້ ພໍດີລະຊຸ່ມເຢັນເນາະ ຝົນຕົກຫາກະຢ່າ. ຫຼົກກ້ານີ້ເໝາະຢູ່ ມັນບໍ່ໜາວປານໃດ ຄັນດຳນານີ້ໜາວ ຝົນຕົກເຊີນະ ຄືຊິເຈັບແອວເນາະ ຜູ້ສາວຊ່ຳນ້ອຍເນາະ. ນາແຖວຫາກະແລ້ວ ນາແຖວເຮົາດຳກ່ອນໝູ່ ຢູ່ບ້ານ ຢູ່ອາດສະພອນ ຫາກະແລ້ວ ແລ້ວກະຂຶ້ນມາພີ້ ເລາະໄປເລື້ອຍໆ ເລາະໄປເລື້ອຍໆ ສາຍດຽວເລີຍ ມາມື້ນີ້ ບໍ່ໄດ້ໄປນຳທີມງານ ມາຜູ້ດຽວ ດົນໆຈະໄດ້ມາເທື່ອໜຶ່ງ ບ້ານໃນເຮົາ ປີແລ້ວນີ້ກໍມາ ມາບໍ່ ລະດູການອັນເຮັດທົ່ງຂຽວແລ້ວພີ່ນ້ອງເອີຍ ປະມານສອງສາມທິດນີ້ຂຽວມາແລ້ວແຖວນີ້ນະ ໄດ້ນາງາມເນາະ ດຳຫ່າງ ໃຄແດ່ນີ້ແລ້ວໄວດອກ ເລີ່ມມາເປັນເຂີຍບ້ານນີ້ສະບາຍທຸກຄົນ ຮະ ໂອ້ ແລ້ວໄວເນາະຜູ້ສາວເນາະ ດົກກາທຸນນີ້ດຶກເຊີເປັນກຳເປັນກຳໂລດເນາະ ເຕະຄືກັນເນາະ ກາທຸນນີ້ກະເນາະ ບໍ່ຂາຍບໍ່ຜູ້ສາວນີ້ ນຸ່ງເສື້ອແຂນສັ້ນຜູ້ນີ້ບໍ່ ຮະ ບໍ່ຂາຍຊາວໄຮ່ຊາວນາເນາະ ລຶງເລີຍເນາະ ນີ້ແຫຼະບັນຍາກາດທຸກຄົນເອີຍ ບາງພີ່ນ້ອງກໍໄປຢູ່ຝັ່ງໄທພຸ້ນໃດ໋ ທາງຜູ້ໄທບ້ານນາແອະ ບ້ານນາຍົມນີ້ທຸກຄົນ ແຕ່ເກົ່າມັນເປັນເມືອງນາຍົມເນາະ ເມືອງນາແອະທຸກຄົນ ໃຜທີ່ຄິດຮອດບ້ານ ຫຼືບໍ່ໄດ້ມາເບິ່ງມາຢາມເນາະ ເບິ່ງນຳບ່າວວົງຄົນໄທບ້ານເດີທຸກຄົນ ມາຊົມບັນຍາກາດຜູ້ໄທຍາມແລງໆ ເຂດນີ້ຜູ້ໄທຫຼາຍ ເວົ້າກໍສະບາຍກັນງ່າຍ ເພາະວ່າຂ້ອຍກໍຄົນຜູ້ໄທຄືດຽວ ເອົາ ຫຼົກແລ້ວໄປດຳຢູ່ເຊີນີ້ນະ ຢູ່ນາເດີ ຢູ່ນີ້ເດີ ເອີ ຈົ່ງໄວ້ນີ້ແດ່ ໄປດຳຢູ່ນາບ່ອນອື່ນແດ່ ຫຼົກງ່າຍເນາະ ກາແບບນີ້ເນາະ ໂອ້ ສະບາຍ ຜູ້ສາວເກັ່ງອີ່ຫຼີເນາະ ຊື່ຫຍັງນີ້ຜູ້ສາວບໍ່ ຮະ ຊື່ຫຍັງເລີ ໂອ້ຍ ແມ່ ຊື່ ໂອ້ຍ ອາລົມດີຂະໜາດພີ່ນ້ອງ ດີເຈີບໍ່ ຂ້ອຍມາສຳພາດນີ້ ໂອ້ຍ ຢູ່ໆກໍມີຄົນມາສຳພາດນ້ອງຫຼົກກາ ພີ່ນ້ອງກັນແລ້ວ ຕົວນັ້ນກໍແລ້ວແລ້ວນີ້ເນາະ ດຳໄດ້ຈັກມື້ແລ້ວນີ້ນະ ໂອ້ ມື້ດຽວ ເຈົ້າມາແຕ່ດຳນາເດ້ນີ້ທຸກຄົນ ເຕັມຄັນລົດ ເລິກອີ່ຫຼີ ເອົາລົດໄປແກ່ໂລດນະທຸກຄົນເອີຍ ໂອ້ ນີ້ນະທຸກຄົນ ມັດການະ ບັກເຍີບັກເຍີ ເຂົາເຈົ້າເຕະຊຳໜຶ່ງຊຳເລີຊື່ໆໃດ ແລ້ວເຂົາຈະໄປໃບເອົາເປັນກໍເລີຍນະທຸກຄົນນະ ກາຜູ້ໄທເຂດນີ້ເຂົາເຈົ້າຈະເຮັດກາທຸນ ບາງບ່ອນກໍຈັກເອີ້ນແນວເລີເນາະ ແຕ່ບ້ານຂ້ອຍເອີ້ນກາທຸນ ກາສັກ ກາສັກເນາະ ບາງບ່ອນ ເອີ ເຈົ້າເອີ້ນກາສັກ ຂ້ອຍເອີ້ນກາທຸນ ນີ້ມັດກໍແບບນັ້ນ ລາວຕັ້ງໂລດເນາະ ໂອ້ ສອງປ່ອງພຸ້ນນະ ຕໍ່ນະ ເລິກເນາະ ມັດເຍີເດ້ ມັດອັນກາຜູ້ໄທນີ້ທຸກຄົນ ຊອຍດຽວໄດ້ ອັນຜູ້ໄທເຂດນີ້ນີ້ຈະ ຜູ້ຍິງຫຼືຜູ້ຊາຍນີ້ຈັ່ງໄດ້ຊອຍກັນເນາະ ບາງບ່ອນນີ້ຈະມີແຕ່ຜູ້ຍິງ ແຕ່ແຖວບ້ານເຮົາກໍຊອຍດຽວ ຫຼົກກາ ຂະມຸກຂະມຸມພີ່ນ້ອງເອີຍ ຊອຍເຫື່ອຊອຍແຮງ ອັນຄັນວ່າມີພີ່ນ້ອງຫຼາຍນີ້ແລ້ວໄວເນາະ ມັນຊອຍດຽວນີ້ເນາະ ໂດຍທີ່ບໍ່ໄດ້ຕົ້ມໄກ່ນະ ແຖວບ້ານເຮົາ ໂອ້ຍ ມີຜູ້ໄປຊອຍນີ້ຕົ້ມໄກ່ແຫຼະ ຫາໄກ່ຫາເປັດແຫຼະ ຫາສູ່ພີ່ນ້ອງກິນ ອັນນີ້ບໍ່ໄດ້ ບໍ່ມີບັນຫານີ້ເນາະ ເບິ່ງກິນເຮືອນໃຜເຮືອນມັນ ເຮັດເວເຮັດນຳດຽວ ເອີ ຫຼັງຈາກເຂົາເຈົ້າຫຼົກແລ້ວ ແລ້ວກະເອົາຂຶ້ນລົດໄຖເດ້ທຸກຄົນ ໄປດຳບ່ອນອື່ນເດ້ນີ້ ນີ້ ລົດໄຖນາທຸກຄົນ ຈັກອີສັງອັນນີ້ນະ ໂກເດັນໂບ ສະຢາມໂກເດັນໂບບໍ່ ເອີ ໂກເດັນໂບ ໂອ້ ແຕ່ເຫິງເລີຍເນາະ ຈົນບໍ່ມີຮອດເຊີມັນແຫຼະ ທົນທານຂະໜາດເລີຍທຸກຄົນເນາະ ບໍ່ໄດ້ແປງແລ້ວໄດ້ 10 ປີແລ້ວ 11 ປີ ຈັກໄທເດ້ນ້ອງ ໂກເດັນໂບນີ້ບໍ່ ອັນນັ້ນຈາກເກົາຫຼີ ເກົາຫຼີ ໂອ້ ມາແຕ່ເກົາຫຼີເນາະ ອີສັງມີງ່ອຍເດີ ບໍ່ລອງພ້ອມນີ້ນະ ອ້າວ ປາດເທີ ບຳລຸງ ເອົາໂລດໄດ໋ ບໍ່ເອົາໂລດໄດ໋ ໂອ້ ອັນໂຊເຟີລົດໄຖເດ້ນີ້ພີ່ນ້ອງເນາະ ເຊີແບບນີ້ມັນກໍໄດ້ຫຼາຍເນາະ ມັນຍາວເນາະ ເອີ ລາກແກ່ ນີ້ແຫຼະພີ່ນ້ອງ ລົດໄຖໃຊ້ປະໂຫຍດໄດ້ຫຼາຍອັນຫຼາຍຢ່າງ ແກ່ເຄື່ອງແກ່ຂອງ ແກ່ເຂົ້າ ແກ່ເຂົ້າແກ່ນ້ຳຄົບໝົດແຫຼະ ໜຶ່ງ ສອງ ສີ່ ຫົກ ແປດ ແປດມັດພໍດີຊຸດເລີຍເນາະ ເຮືອນລົດໄຖຈ້ະເນາະ ໂອ້ ໂອ້ ຜູ້ຍັງອີພໍ່ອີແມ່ມັດກາ ເຊີນີ້ໄດ້ 40 ມັດພຸ້ນນະ ເອີ ອໍ ເທີ ເລິກເນາະ. ໃຄດອກ ສາມັກຄີກັນແນວນີ້ ມັນກໍແລ້ວໄວແຫຼະ. ສາມັກຄີກັນໄດ໋ ມັນຈັ່ງມ່ວນໄດ໋. ວ່າເອົາບລັອກສາມມາ ບລັອກ 10 ບໍ່? ໂອ້ 10 ມັດກ້າລາວທຸກຄົນ. ຄັນບໍ່ເຕະນີ້ແຮງບໍ່ເວົ້ານີ້ນະ ກໍແມ່ນ 15 ໂລບໍ່ນີ້ ມັດໜຶ່ງນີ້ ຄວາມໃຫຍ່ທຸກຄົນເອີຍ ພຸ້ນ ໜັກຄຶກໆ. ນີ້ແຫຼະພີ່ນ້ອງ ຍາມໄຮ່ຍາມນາ ແຕ່ວ່າຄວາມທີ່ສະດວກນີ້ຢູ່ພີ້ນີ້ ເຂົາເຈົ້າຊອຍດຽວທຸກຄົນ ຊອຍດຽວເດ້ ມາເຮັດຊອຍດຽວໝົດ ຍາດຕິພີ່ນ້ອງນີ້ ໄປນາເພີກະມື້ດຽວສອງມື້ກໍລຽບຮ້ອຍນີ້ຊະເນາະ. ຄວາມສາມັກຄີຢູ່ນາເອີຍ. ສາມັກຄີດີອີ່ຫຼີຢູ່ ນີ້ຄົນທຸກຄົນຍາກ ຜູ້ໄທແຖວນີ້ນະ ບໍ່ ອັນທຸກຍາກນະ ບໍ່ທຸກງ່າຍເນາະ. ທຸກ. ໂອ້ຍ ອ່ະ ເລາະໄປຕໍ່ອີກພີ່ນ້ອງເອີຍ ຜູ້ທາງນັ້ນກໍໄຖນາຢູ່ນະ. ຊ່ວງນີ້ນະ ບໍ່ຄ່ອຍມີຜູ້ເລີຢູ່ເຮືອນຢູ່ຊານທຸກຄົນ ເຂົາເຈົ້າຢູ່ແຕ່ໄຮ່ແຕ່ນານີ້ແຫຼະ. ອັນນີ້ຄືເຮືອນນາເຂົາໄດ໋ທຸກຄົນ ຍາມນັ້ນນະ ງົວຄວາຍ ງົວມັນມານອນເຕັມເລີຍນີ້ນະ ສອງພະທາງນີ້ແຫຼະ ເຮັດເທີມັນມີແຕ່ຫຍ້າຂຶ້ນ ຫຍ້າຂຶ້ນໝົດບໍ່ແລ້ວ ເຂົາເຈົ້າກໍໄດ້ຕັດອອກ ແລ້ວກໍໄຖ ປູກເຂົ້າເຊີແລ້ວນີ້ນະ ປັກດຳເຂົ້າເຊີໄດ໋ທຸກຄົນ ແລ້ວເຮັດເທີມັນງາມແຖວນີ້ນະ ເພາະວ່ານາມັນມີງົວ ມີສັດລ້ຽງມານອນໃນລະດູແລ້ງນະທຸກຄົນເນາະ. ນະ ເຂົາເຈົ້າກໍຕັດເອົາໄປເຮີງົວນີ້ ຕັດເອົາໄປເຮີງົວ ເຮີຄວາຍ ເຮີສັດລ້ຽງຫຍັງຕ່າງໆນະທຸກຄົນນະ ເນາະ. ຖືວ່ານ້ຳທ່າກໍອຸດົມສົມບູນຢູ່ ມັນມີເຊນ້ອຍຢູ່ເຄີ ແຕ່ເຂົາເຈົ້າກໍລໍຖ້ານ້ຳຝົນເນາະ ລໍຖ້ານ້ຳຝົນເດ້ທຸກຄົນເດ້ເນາະ ລໍຖ້ານ້ຳຝົນຕົກ. ແຕ່ວ່າປີນີ້ຝົນຕົກຫຼ້າ ກໍເລີຍເຮັດໃຫ້ມັນບໍ່ນັ້ນເນາະທຸກຄົນເນາະ ມັນໄດ້ດຳຊ້ານະ. ນີ້ ມັນເກີດຂຶ້ນກ່ອນເລີຍນະທຸກຄົນນີ້ນະ ມັນເກີດຂຶ້ນກ່ອນແລ້ວນີ້ນະ ປາເທີ ທຸກຄົນ ຫັ້ນນະ ກໍບັກເຍີໜຶ່ງທຸກຄົນເອີຍ. ໂອ້ໂຫ ພີ່ນ້ອງເອີຍນະ ກໍບັກເຍີບັກເຍີນະ. ແຕ່ບັນຫາວ່າເຂົາຊິຕັດຫຍ້າອອກແຫຼະ ເຂົາຊິນັ້ນບໍ່ ຫຼືວ່າເຂົາຍັງຊິຫຼົກເອົາ ຫຼືວ່າເຂົາຊິປະເລີຍນະທຸກຄົນ ກໍບໍ່ຮູ້ເນາະ. ນາເຂົາເຈົ້ານະ ແບບນີ້ແຫຼະພີ່ນ້ອງເອີຍ. ບ້ານນາແອະນີ້ເປັນບ້ານທີ່ອູ່ເຂົ້າແທ້ໆນະ ອູ່ເຂົ້າ ນ້ຳທ່າອຸດົມສົມບູນນະ. ເປັນເຮືອນກໍເຮືອນຫຼັງເຍີທຸກຄົນເນາະ ເຮືອນກໍ່ແດ່ ເຮືອນໄມ້ແດ່. ປັດຈຸບັນນີ້ມີຮ້ານຄ້າຂາຍ ສະດວກສະບາຍໄດ໋ນີ້ ມີຮອດປ້ຳນ້ຳມັນນ້ອຍນີ້ທຸກຄົນ ປ້ຳນ້ຳມັນເຄື່ອນທີ່ນີ້ມີເສີຍນີ້ ມີຮ້ານໄດ໋ນີ້ໄດ໋. ເຂົ້າໄປໃນກໍມີຮ້ານນະທຸກຄົນເດີ ຮ້ານຫຼາຍເດ້ ເຖິງບ້ານບໍ່ເຍີບໍ່ເລິກກະ ນີ້ ປ້ຳນ້ຳມັນແບບພົກພານີ້ ໃຜກາຍມາກາຍກໍສະດວກສະບາຍທຸກຄົນເດີ. ໄດ໋ ມັນມີເປັນລິດ ແລ້ວກໍມີເປັນກະຕຸກເນາະ. ໄດ໋ທຸກຄົນເອີຍ ທາງນີ້ກໍໄຖນາຢູ່ນີ້ນະ. ສ່ວນຫຼາຍແຖວນີ້ເຂົາບໍ່ມີແລ້ວ ການຕຳເຂົ້ານະ ມີແຕ່ສີເອົາທຸກຄົນ ແລ້ວກະໄຖໂດຍລົດໄຖນາເນາະ. ຕາກ້າເຂົາເຈົ້າຈະເຮັດກ້າທຸນ ຫຼືວ່າກ້າສັກ ເຂົາເອີ້ນແຖວນີ້ເນາະ ກ້າສັກໄດ໋ທຸກຄົນ. ອັນນີ້ກໍເປັນຊອຍເຂົ້າບ້ານເຂົາຄືກັນນີ້ ພານີ້ກໍເປັນບ້ານເນາະ ບ້ານ ຂ້າງນີ້ກໍເປັນບ້ານນີ້ທຸກຄົນ ເປັນບ້ານເດ້ເນາະ. ຊ່ວງນີ້ເຂົາເຈົ້າບໍ່ຄ່ອຍຢູ່ເຮືອນຢູ່ຊານ ເພາະວ່າເຂົາເຈົ້າໄປດຳນາທຸກຄົນເອີຍ. ຜູ້ທາງນັ້ນກະເປັນຈຸ້ມໃຜຈຸ້ມມັນນະເນາະ. ບັນຍາກາດຍາມແລງໆ ແລ້ວຄິດວ່າຜູ້ໃດໄດ້ນີ້ລະ. ໂອ້ ເນີ້ຍບັນຍາກາດພີ່ນ້ອງເຂົາເຈົ້າໃຊ້ລົດໄຖນາເນາະ. ໂອເດນໂບພີ່ນ້ອງ ຫຍ້າຫຼາຍເລີຍເນາະ. ສັກສະຕູດິໂອທຸກຄົນນີ້ກະ ລາວກະທຳຊ່ອງຢູທູບຄືກັນ. ໂອ້ ຫຍ້າດົກແຖວນີ້ນະ ເຂົາເຈົ້າຈະບໍ່ຄ່ອຍໄຖຮຸດໃດ ບໍ່ຄ່ອຍໄຖຮຸດປະໄວ້ ເຂົາເຈົ້າຈະໄຖແລ້ວກໍຄາດເລີຍທຸກຄົນ. ແຕ່ເຮັດແນວເລີກກໍໄດ້ ໜ້າງາມໄດ໋ ໜ້າງາມຂະໜາດທຸກຄົນເລີຍເນາະ. ນີ້ແຫຼະບັນຍາກາດຍາມແລງໆ. ເຮົາແນມໄປພຸ້ນຈະເປັນພູເຂົາບ້ານທ່ານາງລາວທຸກຄົນເນາະ. ມີພູເຂົາອ້ອມລ້ອມເລບໄປພຸ້ນໄດ໋. ບ້ານນາແອນີ້ເປັນບ້ານທີ່ມີທົ່ງນາອ້ອມຮອບ. ຕໍ່ໄປພຸ້ນຈະເປັນບ້ານນາຊູທຸກຄົນ. ດຽວມື້ໜ້າເຮົາຊິໄປສຳຜັດກັບວິຖີຊີວິດເຂດນັ້ນນະ ເພາະວ່າຊ່ວງນີ້ກໍຢູ່ບ່ອນເລີກໍມີແຕ່ລະດູການທຳນາປີທຸກຄົນເອີຍເນາະ. ກ້າເຂົານີ້ແບບລັກສະນະອັນດຳນະທຸກຄົນນະ ເພາະວ່າກ້າທຸນກ້າສັກມັນຈະເປັນແບບນີ້. ບໍ່ແລ້ວລຸກຂຶ້ນມາແລ້ວກໍໄປຈິກີບເນາະ. ໝາກງາມໆນີ້ທຸກຄົນເອີຍ. ໂອ້ ບໍ່ມີຫຍ້າພໍດີເລີຍນະ. ນີ້ແຫຼະ ຄ່ຳໂທໂຮມາບໍ່ແພ້ໜ້າຕີນບ້ານ ມັນຈະງາມ. ແຖວນີ້ນະເຂົ້າງາມຂະໜາດທຸກຄົນເອີຍ ບ້ານນາຍົມ ບ້ານນາແອເນາະ. ງາມຂະໜາດໃດ໋ທຸກຄົນເອີຍ. ນີ້ບັນຍາກາດຍາມແລງໆນະເນາະ. ອັນນີ້ຈະເປັນເສັ້ນທາງຜ່າກາງບ້ານເຂົ້າຂ້າງທາງນີ້ນະທຸກຄົນນະເນາະ. ຕົ້ນໄມ້ຕົ້ນຕອກກໍງົດງາມ ເພາະວ່າດິນດີແຖວນີ້ ມັນເປັນໜ້າດິນດະ. ຜັກຄະນີ້ທຸກຄົນ ເຂົາເຈົ້າຍັງຕັດ ຍັງກິນຢູ່ປະຈຳເນາະ ຍັງປົ່ງໄມ້ນີ້ ຍັງປົ່ງໄມ້ທຸກຄົນ. ອາຫານຫຼັກ ຫຼັກໆກໍຄືໜໍ່ໄມ້ເນາະ. ບາງບ່ອນກໍປູກຢູ່ເທິງພີ້ທຸກຄົນນະ ເຂົ້ານະ ການະ ເຂົານັ້ນການະທຸກຄົນເອີຍ. ໄດ້ ມັນກະເປັນບ່ອນທີ່ສະດວກສະບາຍໄປອີກແບບ. ຫຼາຍໝ່ອງຫຼາຍບ່ອນກໍບໍ່ຄືດຽວທຸກຄົນເອີຍ. ຕົ້ນໄມ້ຫຼາຍໄດ໋ ມາຂ້າງນີ້ນະ ຂ້າງຜາຊາຍນີ້ທຸກຄົນ. ປູກຫຍັງກໍງາມ ເພາະວ່າດິນງາມ ດິນເຂົາເຈົ້ານີ້ເນາະ. ເຮັດແນວເລີກໍງາມນະທຸກຄົນນະ. ໃຫ້ຄິດເບິ່ງວ່າເຮືອນນາເຂົາເຈົ້ານີ້ມີແຕ່ຫຍ້າພຽງກາງຂານີ້ທຸກຄົນເອີຍ. ມັນງາມແຖວນີ້ນະ. ນີ້ ກາເຂົາເຈົ້ານະປູກເຊີນີ້ເລີຍນະທຸກຄົນນະ. ງາມມະຫາງາມນີ້ນະ ກາເຂົາເຈົ້ານີ້ ຈົນໄດ້ເຂົາກໍຫຼົກແລ້ວນີ້ນະ. ໂອ້ ເພາະວ່າບາງເທື່ອກາຊາວບ້ານເຂດນີ້ເຂົາໄປຊ່ອຍດຽວເດ້ ແລ້ວບໍ່ໄດ້ຫຼົກຂອງຕົວເອງ. ມື້ໜ້າຮອດຍາມໜ້າຂອງຕົວເອງ ແລ້ວກໍຫຼົກຂອງຕົວເອງ. ຊາວບ້ານກໍມາຊ່ອຍດຽວນະພີ່ນ້ອງນະ. ເຮືອນຊານຂອງຜູ້ໄທເຮົານີ້ ສ່ວນຫຼາຍຈະເປັນຫຼັງເຍີພີ່ນ້ອງ ຕ່າງກັບຊົນເຜົ່າບລູ. ຮະ? ລູກເຈົ້າເປັນພິການ? ພິການແຕ່ເກີດບໍ່? ເອົ້າ ແນວນັ້ນ ໄດ້ຈັກປີແລ້ວ? 17 ປີແລ້ວ. ໂອ້ ສະບາຍດີ ສະບາຍດີ. ເວົ້າໄດ້ຢູ່ເນາະ. ໂອ້ ຊື່ແນວເລີນີ້ນະ? ພອນ. ຊື່ພອນ. ພິການມາແຕ່ເກີດພຸ້ນເນາະ? ໂດຍ. ໂອ້ ພີ່ນ້ອງມາເຫັນຄົນພິການຢູ່ນີ້ກະ ຍ່າງໄປມາກະຍາກແລ້ວນີ້ເນາະລະ. ຄານ ໄດ້ແຕ່ຄານໄປ. ຂ້ອຍກໍຢູ່ໃນບ້ານແກ້ວວິໄລນີ້ລະ ແຕ່ຂ້ອຍບໍ່ໄດ້ຊູເຫັນເຈົ້າເນາະ. ຂອງຂ້ອຍໄປໃສ? ເອີຍ ພີ່ນ້ອງເອີຍເນາະ ມາເຫັນຄົນພິການອີກຜູ້ໜຶ່ງນະ ຢູ່ບ້ານນາແອະນີ້ພີ່ນ້ອງ. ຜູ້ເລີໃຈບຸນເນາະ ໃຈ ຢາກຊ່ວຍເຫຼືອ. ມີລໍ້ເຂັນລໍ້ຫຍັງກໍເຄີຍມີບໍ່? ບໍ່ເຄີຍມີເນາະ. ຖ້າໄດ້ລໍ້ເຂັນອີ່ຫຍັງໄປໃສກໍຊິງ່າຍເນາະ. ໂອ້ຍ ອີແມ່ໂຈມບໍ່ແພ້. ອີແມ່ໂຈມລາບໍ່ແພ້. ຂ້ອຍກໍໃຫຍ່ແລ້ວ. ໃຫຍ່ແລ້ວ ຈັກປີ? 10 ປາຍປີແລ້ວຈັກນີ້. ຖາມແມ່ ແມ່. ບໍ່ແລ້ວຈັ່ງຖາມລາວລະ ບໍ່ເປັນຫຍັງ. ນັ່ງໂລດ ນັ່ງໂລດ. ປະມານ 10 ປາຍປີເນາະ 14 15 ປີ. ໂອ້ຍ ບໍ່ຮອດ ເທົ່ານັ້ນແຫຼະ. ປະມານ 13 14 ປີນີ້ເນາະ. ໂອ້ ພີ່ນ້ອງເອີຍເນາະ ພິການແຕ່ກຳເນີດ. ມີອ້າຍນ້ອງຈັກຄົນຢູ່ໃນເຮືອນນະ? ເອີຍໜຶ່ງ. ເອີຍໜຶ່ງຄົນ. ອ້າຍສອງ. ອ້າຍສອງ. ລາເປັນລູກສາວລາບໍ່? ແມ່ນ. ລູກສາວລາເລີຍ. ພີ່ນ້ອງ ຖືວ່າເປັນມາແຕ່ກຳເນີດເນາະ ຈັກເຮັດແນວເລີເນາະ. ຈົນເປັນສາວແລ້ວນະພີ່ນ້ອງນະ ລາວກໍໄດ້ ໂຮງຮຽນກໍມີແຕ່ເຂົ້າແລ້ວແຫຼະເນາະ. ແນວເປັນອັນນີ້ ໂອ້ຍ ໃຜຊິໃຝ່ຝັນຫາພີ່ນ້ອງເອີຍ ລາວກໍມີແຕ່ຈະເປັນແຫຼະ. ອັນຖາມໃໝ່ດູ ອັນຊື່ນັ້ນແຫຼະເດີເກາະ. ພອນ. ຊື່ພອນ ນ້ອງພອນ. ໂອ້ ຈັກປີແລ້ວກະວ່າອາຍຸລາວນີ້? 17. 17 ປີແລ້ວ. ໂອ້ ລຳບາກມາຈົນຮອດ 17 ປີເນາະ. ນີ້ແຫຼະພີ່ນ້ອງເອີຍ ມາເຫັນເລີຍ. ໂອ້ຍ ນີ້ແຫຼະພີ່ນ້ອງ ໃຜເຫັນກໍເນາະ ຊ່ວຍກົດໄລກົດແຊ ເພື່ອມີຜູ້ໃຫຍ່ໃຈບຸນຢາກຊ່ວຍເຫຼືອ ຢາກໄດ້ລໍ້ເຂັນເນາະ. ລໍ້ເຂັນໄປຫັ້ນມານີ້ພໍໄດ້ງ່າຍເນາະ ພໍໄດ້ເຫັນໂລກກວ້າງ. ແບບຕີນຢາງນະ ເຮົາຊຸກຈົນແພ້ ອັນນີ້ຕີນນ້ອຍໆ ແລ້ວຊຸກແພ້ ໄປແລ້ວມັນຄາຂີ້ດິນເສຍເດ້ ຕີນນ້ອຍ ແນວນັ້ນເນາະ ຄືໄດ້ຕີນລົດຖີບເນາະ ທາງປະທາງແດງທຳມະດາເນາະ. ໄປມາໃສກໍບໍ່ໄດ້ບໍ່ນີ້ນະ ໄປໄດ້. ຫາກຂຶ້ນມາແຕ່ດຳນາຈະນຳເມື່ອຍ ຫັ້ນແຫຼະ ລົກກາຫັ້ນ ລົກກາເຊີເຂົານັ້ນ ບໍ່ມີຜູ້ຢູ່ນຳຫຼານເລີຍ ຂຶ້ນມາກ່ອນ. ມັນມາໂປ່ງນ້ຳໂປ່ງ ເລີຍ ໂອ້ຍເນາະ ລູກຊາວລາເລີຍ. ຊາວລາ ຈັກເຮັດແນວໃດເນາະ ຈຳເປັນແຫຼະ ມັນເປັນອັນນີ້ມາແຕ່ເກີດເນາະ. ທຳອິດກໍຍັງບໍ່ໄດ້ເປັນເນາະ ທຳອິດບໍ່ ຕື່ຕອນໃຫຍ່ມາດຳປີດຳໃດນະ ຫຼືວ່າ ເປັນແລ້ວແຕ່ນ້ອຍພຸ້ນ ແຕ່ 3 ເດືອນພຸ້ນ. ໂອ້ ໄມ່ໄດ້ໂອກາດຍ່າງເລີຍນະ ແຕ່ເກີດນີ້. ອັນນີ້ຢູ່ ຕອນຍັງນ້ອຍເຊີເຮົາອຸ້ມເຮົາເຈໄປທາງເລີກາ. ບັດນີ້ເພິ່ນໃຫຍ່ແລ້ວເນາະ ຍາກແລ້ວ ໂອ້ ມີແພ້ແລ້ວ ຄົນ 17 ປີແລ້ວແມ່ ພະນັກມືເຖົ້າ ລູກພະນັກມືໃຫຍ່. ພີ່ນ້ອງເອີຍເນາະ ໃນເລີກກໍສູ້ໆຕໍ່ໄປ ບໍ່ມີຫຍັງໃຫ້ໄດ້ນີ້ກະ ມາເຫັນຄັ້ງແລກພີ່ນ້ອງເອີຍ. ບໍ່ມີວິເລີນີ້ກະເອົາຂະໜົມເດີ ໃຫ້ເດີ ໃຫ້ກຳລັງໃຈເດີ. ໃຈເດີ. ບໍ່ເປັນຫຍັງ ນົບບໍ່ໄດ້ເນາະ ນົບບໍ່ໄດ້ ນົບບໍ່ເປັນ ເຂີນ. ເຂີນ. ເຂົາເບິ່ງດຽວຫັ້ນແຫຼະ ສາຍໃດກະ ເບື້ອງຊ້າຍນີ້ບໍ່? ເບື້ອງຊ້າຍ ເບື້ອງຊ້າຍຫຼືເບື້ອງຂວາເຈົ້າຖະໜັດກວ່າໝູ່? ເບື້ອງຊ້າຍ. ເບື້ອງຂວາຈະໃຊ້ໄມ່ໄດ້ເລີຍ. ເຈົ້າຢູ່ຊື່ໆບໍ່ໄດ້ເນາະ ເຈົ້າຕ້ອງຕີງແບບນີ້ຕະຫຼອດເນາະ. ຕ້ອງຕີງແບບນີ້ຕະຫຼອດ ອາຊີບ ອາຊີບ. ໂອ້ຍ ພີ່ນ້ອງເອີຍ ຈັກຊິເຮັດແນວໃດເນາະ. ກິນໄດ້ເດ້ຂະໜົມນະ ເຈົ້າກິນໄດ້ບໍ່? ໄດ້ເນາະ. ໂອ້ ພີ່ນ້ອງ ນ້ອງພອນເນາະ ຢູ່ບ້ານນາເອະ ຜູ້ເລີທີ່ໃຈບຸນເນາະ ຫຼືຢາກມາຖ່າຍທຳດ້ວຍຕົນເອງກໍມາໄດ້ ຢູ່ບ້ານກໍຖາມມາໂລດເນາະ. ຖາມແນວໃດ ຊື່ແນວໃດເຈົ້າ? ຊື່ມິກ. ແມ່ມິກບໍ່? ໂດຍ. ແມ່ມິກຢູ່ບ້ານນາແອະເດີທຸກຄົນເດີ ແມ່ລະເນາະ ຖືວ່າຢາກມາຖ່າຍທຳ ຫຼືວ່າຢາກມາຊ່ອຍເຫຼືອນ້ອງພອນເນາະ ອາຍຸ 17 ປີຫຼາຍໆທຸກຄົນ ກໍມາໄດ້ ມາເຫັນອັນນີ້ກໍ ໂອ້ ອີ່ຕົນສົງສານຫຼາຍ ອັນນີ້ກໍຈັກຊິເຮັດແນວໃດເນາະ ໄດ້ແຕ່ຂະໜົມຖົງໜຶ່ງຄືລາວພີ່ນ້ອງເອີຍ ບໍ່ມີແນວຊ່ອຍ ອັນນີ້ກໍເນາະ ຖ້າມີຜູ້ໃຫຍ່ໃຈບຸນຢາກຊ່ອຍເຫຼືອ ຄືເຫັນນີ້ລະ ໄປໃສກໍບໍ່ໄດ້ເລີຍ ມັນຢູ່ແຕ່ໃນເຮືອນເນາະ ເຮືອນກໍບໍ່ໄດ້ເຍີະພໍເລີພີ່ນ້ອງເອີຍ ທຳມະດາເຮືອນກໍທຸກຍາກນີ້ແຫຼະ. ພໍແຕ່ໄດ້ແກ້ໄຂໃນຄອບຄົວ. ໂດຍ. ນ້າເຈົ້າຢູ່ໃສຊະ ນ້າເຈົ້ານະ? ນ້າກໍເດ້ ເຂົາເຮືອດຽວນັ້ນເດ້ ເຮືອດຽວເຍີະໆ ນີ້ ຫຍ້າບໍ່ຍຸກບໍ່ຍິນີ້ນະ. ບໍ່ທັນໄຖ ຍັງບໍ່ທັນໄຖ ຕ້ອງໄດ້ຫຼົກຂຶ້ນກ່ອນບໍ່ນະ? ຫຼົກກໍຈັກຕັດກ່ອນຈະໄຖ ຫຍ້າຫຼາຍປີນີ້ ໝົດໄດ້ຈະໄປຫັ້ນໄປນີ້ນະເຈົ້າເນາະ. ຢ່າໄປຢູ່ ໄປກໍແມ່ໄປໄມ່ໄດ້ ໄປໄມ່ໄດ້ພີ່ນ້ອງເອີຍ ບໍ່ເຄີຍມີໃຜມາທ່ຽວມາຊົມບ້ານລາວນະ ອັນນີ້ກະບັງເອີນມາເຫັນໃນນີ້ກະອົດສົງສານບໍ່ໄດ້ພີ່ນ້ອງ ນາຍຕົນສົງສານຫຼາຍ ມາເຫັນກໍໄດ້ເນາະ. ເດ້ ເຫັນຕົວເອງກໍງາມຢູ່ຕິ ງາມໄດ໋ສາວພອນທຸກຄົນ ນ້ອງພອນເນາະ ນີ້ແຫຼະ ຄົນຈະມີຂີ້ຫຼາຍ ຄົນຈະມີໄດ້ຂີ້ຫຼາຍ ບໍ່ແລ້ວມັນ ລາວລົ້ມແລ້ວລຸກບໍ່ໄດ້ບໍ່? ລຸກໄດ້ ໄດ້ ພໍແຫ້ງເນາະ. ລຸກໄດ້. ພີ່ນ້ອງ ຫຼັກໆກໍຄືພິການແຂ້ງຂານີ້ເນາະ ເກືອບວ່າໝົດກະໂຕນະ ໝົດກະໂຕແລ້ວ ໄດ້ຕົກເດ້ລະ ບໍ່ຕົກດອກ ບໍ່ຕົກບໍ່? ຊິນເຄີຍແລ້ວ. ພີ່ນ້ອງເອີຍເນາະ ຈົນເປັນສາວແລ້ວເຮັດໄດ້ເນາະ ຄົນຈະວ່າງາມໆໜຶ່ງ ເຮັດໄດ້ເສີ ພິການຊະ ງາມຂອງເຮົານີ້ ງາມກວ່າລະ ມັນແຕ່ງເປັນເດ້ເນາະ. ອ້າຍເລີກກໍສູ້ໆເດີ ໃຫ້ກຳລັງໃຈເດີ ມີໃຫ້ຂະໜົມກ້ອນໜຶ່ງນີ້ກະ ມື້ໜ້າຊິມາແວ່ມາຢາມໃໝ່ທຸກຄົນເດີ. ນີ້ພີ່ນ້ອງເນາະ ບາງບ່ອນກໍເຂົາເຈົ້າດຸໝັ່ນຂະຫຍັນເພັ່ນ ປູກຜັກປູກຫຍ້າກິນເອງນີ້ເນາະ. ໄດ້ທຸກຄົນ ເຮືອນກໍເລີ່ມເປັນເຮືອນຫຼັງເຍີ ມີເຮືອນກໍ່ປະສົມນຳ ນີ້ ຜູ້ເຖົ້າເອົາຫຼານນີ້ ເຂົາມີໄດ້ຢູ່ຊື່ໆເດ້ພີ່ນ້ອງເອີຍ ເຮັດຫັ້ນເຮັດນີ້ນີ້ ນີ້ກະ ສະບາຍດີ. ໂອ້ ຫຍັງອັນນີ້ ຖົມໂມ້ຍ ເຮັດໂມ້ຍ ຖົມໂມ້ຍນີ້ ມີໄດ້ຢູ່ຊື່ໆເລີຍ ເອົາຫຼານພ້ອມ ເຮັດອັນນີ້ພ້ອມບໍ່? ເອົາຫຼານພ້ອມ ເຂົາໄປດຳນາແລ້ວເນາະ ຍາມນີ້. ບໍ່ທັນດຳ. ໄຖ. ກໍເລີຍໄປຊ່ອຍໝູ່ບັດນີ້ເນາະ. ເອົາແຮງເດ້ເນາະ ບ້ານທີ່ເຈົ້ານີ້ສະດວກສະບາຍໄປອີກແບບ. ເອົາແຮງເດ້. ເອົາແຮງເດ້ ຈ້າງເດ້. ຜູ້ເຂົາມີເງິນເຂົາຈ້າງ. ແນ່ ມັນຈ້າງວັນລະເທົ່າໃດຢູ່ພີ້ນະ? ຢູ່ ມັນ 250,000 ໄດ້ບໍ່? 250,000 ພຸ້ນນະ. ໂອ້ ເລື່ອງໃດ ວັນລະ 500 ບາດ ເກືອບວ່າແຫຼະ 250,000 300,000 ກໍ 500 ບາດແລ້ວແຫຼະນະ. ແພງໄດ໋ເນາະ. ຊິເອົາເງິນມາໃຊ້ຈ້າງໝູ່ ບາດນີ້ມີແຕ່ດຳເອງແຫຼະເນາະ. ດຳເອງ. ບໍ່ໄດ້ຢູ່ແຕ່ຊື່ເນາະ ຜູ້ເຈົ້ານີ້ ຢູ່ຫັ້ນກໍພໍ່ເຖົ້າຜູ້ໜຶ່ງ ຢູ່ຫັ້ນກໍມາ ນີ້ບໍ່? ພະນີ້ນະ ພະເສນ້ອຍມານະ. ໃສ່ ພໍ່ເຖົ້ານະ ຕູ້ຂະໜາດເພິ່ນກໍຊານໝູ່ຢູ່ ຂະມຸກຂະມຸມຢູ່ນະ. ກຳລັງກໍ່ນີ້ກະ ໃສ່. ໂອ້ຍ ນີ້ແຫຼະເນາະ ບໍ່ໄດ້ຢູ່ແຕ່ຊື່ ຫາວຽກເຮັດ. ກະຄັນແມ່ນນີ້ ຄັນແມ່ນໄດ້ເງິນ ຊື້ກາເຟກິນ. ພໍໄດ້ແກ້ໄຂໃນຄອບຄົວ ພໍບໍ່ໄດ້ຂໍລູກຂໍຫຼານປານໃດເນາະ. ລູກຂໍຫຼານ ເສຍຄ່າຟືນຄ່າໄຟໄປນັ້ນແຫຼະ. ອ່ະ ສູ້ໆຕໍ່ໄປພໍ່ເຖົ້າ. ເອົາ ໂຊກດີ ເອົາລາຍການກໍໃຫ້ໂຊກປະມານ. ໂດຍ. ໂອ້ ອັນນີ້ບໍ່ ເພິ່ນເຮັດໂຕະຂາຍນະ ອັນຄູ່ສັກເພິ່ນນະ. ໂດຍ ຈານສັກເພິ່ນນະ. ໂອ້ ຂາຍໂຕະຫີນພ້ອມໄດ໋ເພິ່ນເຮັດນະ. ບໍ່ໄດ້ຢູ່ເລີຍ ຜູ້ໄຖນາມັງເລີຍທຸກຄົນເດ້. ນີ້ ອັນນີ້ກໍໝາກອຶ ໝາກຟັກທອງເນາະ. ໄດ້ພີ່ນ້ອງເອີຍ ອັນນີ້ຈະເປັນບໍລິເວນບ້ານນາແອະ ທີ່ເຮົາຍ່າງມານີ້ເນາະ. ກະຫຼາຍໆພີ່ນ້ອງ ມື້ໜ້າເຮົາຊິໄປບ້ານນາແກພີ່ນ້ອງ ມີ FC ຂໍມາໃຫ້ໄປຖ່າຍບ້ານນາແກເນາະ ພີ່ນ້ອງທາງຕ່າງປະເທດບໍ່ ຢູ່ຊິເລີເນາະ ເພິ່ນຄອມເມັນ ເຮົາກໍບໍ່ທັນໄດ້ໄປຢູ່ທຸກຄົນເອີຍ ຕິດພາລະກິດເນາະ ນະ. ບັນດາສາວໆເຂົາເຈົ້າກໍໄປດຳໄຮ່ດຳນາທຸກຄົນເອີຍ. ນີ້ແຫຼະບັນຍາກາດໃນຍາມແລງໆ ໝູ່ບ້ານຊົນນະບົດຂອງຊົນເຜົ່າຜູ້ໄທ ບ້ານນາແອະເນາະ ເມືອງວິລະບູລີ ແຂວງສະຫວັນນະເຂດ ທຸກຄົນເອີຍ. ເປັນລະດູການປັກດຳເຂົ້ານາປີ ເຂົາເຈົ້າດຳຫຼ້າປີນີ້ ເພາະວ່າຝົນບໍ່ຕົກທຸກຄົນເອີຍ. ໃຫ້ດຳຫຼ້າເນາະ ໄດ້ ນີ້ແຫຼະຄືບັນຍາກາດໃນບ້ານເຂົາເຈົ້ານະ ງຽບສະຫງົບ ເພາະວ່າເຂົາເຈົ້າໄປດຳນາໝົດແລ້ວທຸກຄົນເອີຍ. ມືດພຸ້ນແຫຼະເຂົາຊິມາເດີ ແລ້ວໄວຂະໜາດສາວໆນີ້. ແມ່ນຫຍັງອັນນີ້ ເມນຮຽບຮ້ອຍບໍ່ນີ້? ຮະ ວົງຄົນໄທບ້ານ ດຸອີ່ຫຼີຜູ້ສາວນີ້ພີ່ນ້ອງ. ໂອ້ ສາວຜູ້ໄທນີ້ເນາະ. ແກ່ເຮົາໂຫໄປໄວບາດນີ້ ເອົາໄວ້ປີໜ້າພຸ້ນແຫຼະເນາະ ຜູ້ສາວເນາະ ທັງສາວຄົນງາມ. ໂອ້ ໄປໄວພຸ້ນໄດ້ທຸກຄົນເອີຍ ເມນຮຽບຮ້ອຍພຸ້ນນະ ທັງລັກໂຫລັກແຄຫ້າວໂຫ ໂດຍທີ່ອີ່ພໍ່ອີ່ແມ່ບໍ່ໄດ້ບອກກະເຮັດນະທຸກຄົນນະ. ໂອ້ຍ ດຸຂະໜາດສອງສາວຊ່ຳນ້ອຍທຸກຄົນ.